ສະບາຍດີ ສະບາຍດີ. ມື້ນີ້ແມ່ນວັນອາທິດທີ 1 ເດືອນ 9 2024 ກໍຄືເປັນມື້ເລາະລາດຂອງແຂວງຫຼວງພະບາງເນາະ ຫຼືວ່າໃກ້ໆຈະຮອດມື້ເຂົ້າປະດັບດິນ ວັນທີ 2 ເດືອນ 9 2024 ລະແມ່ນກ່ອນຫັ້ນມື້ໜຶ່ງ ລະແມ່ນເຂົາເຈົ້າຈະເອີ້ນວ່າມີການເລາະລາດ ການລົງຕະຫຼາດນັດວ່າຊັ້ນຊະເນາະ. ແລະສະພາບ ຫຼືວ່າພາບລວມກ່ຽວກັບການເລາະລາດ ແລະເຮົາໄປເບິ່ງຄ່າວໆນຳກັນ ຈະເກັບພາບສ່ວນໃດສ່ວນໜຶ່ງມາໃຫ້ເຮົາໄດ້ຕິດຕາມຮັບຊົມເບິ່ງນຳກັນເນາະ. ໄປກັນເລີຍ. ແລະນີ້ກໍຄືພາບໂດຍຫຍໍ້ຂອງການລົງລາດປະຈຳປີ 2024 ຂອງແຂວງຫຼວງພະບາງເນາະ. ມີບັນດາຜູ້ປະກອບການຈາກຫຼາຍພາກສ່ວນ ໄດ້ເອົາຜະລິດຕະພັນຂອງຕົນເອງມານຳສະເໜີຕໍ່ພໍ່ແມ່ພີ່ນ້ອງປະຊາຊົນ ໂດຍສະເພາະແມ່ນຜູ້ປະກອບການດ້ານ ປັດຈຸບັນຮຽນຢູ່ຫ້ອງໃດແລ້ວເຈົ້າ? ຕ່າງໆ ເຊັ່ນ ນີ້ຄືທະນາຄານພັດທະນາລາວເນາະ ບັນດາທະນາຄານ ບໍ່ງາມກວ່າໝູ່ບໍ່? ເວີຍ ຄິດວ່າ ທຸລະກິດອື່ນໆ ແຕ່ສຳລັບອ້າຍນີ້ເນາະ ເປັນຄົນງາມທີ່ສຸດ. ມີບັນດາພໍ່ແມ່ປະຊາຊົນທີ່ນຳເອົາອາຫານການກິນມາຂາຍຢູ່ທີ່ງານດັ່ງກ່າວຢ່າງຟົດຟື້ນມ່ວນຊື່ນ. ອັນນີ້ແມ່ນທະນາຄານພັດທະນາລາວ ແລະກະຖັດຈາກທະນາຄານພັດທະນາລາວກໍແມ່ນບໍລິສັດໄຮນີເກັນເນາະ ເຄື່ອງດື່ມທີ່ເປັນຍອດຮິດຂອງຄົນລາວ. ນອກຈາກນັ້ນກໍຈະມີທະນາຄານການຄ້າ ທະນາຄານທຸລະກິດອັນດັບໜຶ່ງຄືກັນຂອງ ສປປ ລາວ ກໍໄດ້ນຳເອົາຜະລິດຕະພັນຂອງຕົນເອງມານຳສະເໜີຕໍ່ກັບພໍ່ແມ່ພີ່ນ້ອງປະຊາຊົນລາວເນາະ ໃຫ້ໄດ້ຮັບຊົມ ພິເສດກໍແມ່ນຄົນຊາວແຂວງຫຼວງພະບາງເຮົານີ້ເນາະ. ແລະນອກຈາກນັ້ນເນາະ ກໍມີຫຼາຍພາກສ່ວນເນາະ ຫຼາຍພາກສ່ວນໄດ້ມານຳສະເໜີຜະລິດຕະພັນ ແລະການບໍລິການຂອງຕົນເອງຕໍ່ພໍ່ແມ່ພີ່ນ້ອງປະຊາຊົນຊາວແຂວງຫຼວງພະບາງເຮົາເນາະ. ແລ້ວກໍມີບັນດາຜູ້ປະກອບການດ້ານລົດຍົນເນາະ ໂດຍສະເພາະກໍແມ່ນບໍລິສັດໂອລາວ ໄດ້ມານຳສະເໜີຜະລິດຕະພັນຂອງຕົນເອງ ບໍ່ວ່າຈະເປັນລົດເກຍຕ່າງໆ ພິເສດແມ່ນພີ່ນ້ອງຊາວແຂວງໄຊຍະບູລີເນາະ ຖືວ່າໄປທາງໃດກໍເຫັນວ່າຄັບຄາໜາແໜ້ນແທ້ໆເນາະ ເພາະວ່າແຂວງໄຊຍະບູລີເປັນແຂວງໜຶ່ງທີ່ເອີ້ນວ່າເປັນທຸກໆປີເນາະ ທີ່ພໍ່ແມ່ພີ່ນ້ອງຊາວໄຊຍະບູລີຈະມາຢ້ຽມຢາມການລົງລາດຂອງແຂວງຫຼວງພະບາງໃນແຕ່ລະປີ ເພາະວ່າເສັ້ນທາງການໄປການມາກໍສະດວກສະບາຍ ໄລຍະທາງການເດີນທາງກະເອີ້ນວ່າບໍ່ໄກເນາະ ປະມານ 100 ປາຍກວ່າກິໂລໜ້ອຍໜຶ່ງກະຮອດແຂວງຫຼວງພະບາງແລ້ວເນາະ. ສະນັ້ນປີນີ້ກະການລົງລາດຖືກວັນອາທິດແດ່ ກໍເລີຍເຮັດໃຫ້ມີພໍ່ແມ່ພີ່ນ້ອງຊາວແຂວງໄຊຍະບູລີຄ່ອນຂ້າງວ່າຄັບຄາໜາແໜ້ນເນາະ. ມື້ນີ້ເຮົາຈະເອົາພາບບັນຍາກາດໂດຍລວມຂອງການລົງລາດມານຳສະເໜີບັນດາທ່ານພຽງເທົ່ານີ້ກ່ອນເນາະ ເນື່ອງຈາກວ່າຂ້າພະເຈົ້າຕິດພາລະກິດສຳຄັນທີ່ຈຳເປັນຕ້ອງໄດ້ປະຕິບັດເນາະ ກໍຖືວ່າສຸດທີ່ໜ້າເສຍດາຍ ບໍ່ໄດ້ເອີ້ນວ່ານຳພາບບັນຍາກາດທັງໝົດໃນການລົງລາດມື້ນີ້ມາໃຫ້ບັນດາທ່ານໄດ້ຕິດຕາມຮັບຊົມເນາະ. ສະນັ້ນຂ້າພະເຈົ້າກໍຂອບອົກຂອບໃຈບັນດາທ່ານທີ່ຕິດຕາມຮັບຊົມແຕ່ຕົ້ນຈົນປາຍໃນຄລິບນີ້ເນາະ. ຂໍຂອບໃຈ.